ໃຈກາງເທດສະບານແຂວງ ມີແຫຼ່ງທ່ອງທ່ຽວທຳມະຊາດ, ຊົມນ້ຳຕົກຕາດນ້ຳກັດ, ກັບສູ່ຖ້ຳຈອມອອງ, ລ່ອງທ່ຽວອ່າງນ້ຳຫີນ, ແວ່ກິນເຂົ້າປຸ້ນນາແລ, ເຂົ້າຊອຍແຊບນາສາວ, ດື່ມເຫຼົ້າຂາວບ້ານກັດ, ໄຫວ້ພະວັດພຸດທາດ ໄຊມົງຄຸນລັດຕະນະມິງເມືອງ. ສະບາຍດີທ່ານຜູ້ຊົມ, ເຊິ່ງມື້ນີ້ກໍແມ່ນພິທີປິດງານແຂ່ງຂັນນັກຮ້ອງຂັບລຳສຽງດີທົ່ວກອງທັບຄັ້ງທີ 4 ເຂດແຂ່ງຂັນທີ 1 ທີ່ກອງບັນຊາການທະຫານແຂວງອຸດົມໄຊ ໄດ້ຮັບກຽດເປັນເຈົ້າພາບ. ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ໃນວັນທີ 25 ຕຸລາ 2023 ທີ່ສະໂມສອນແຂວງອຸດົມໄຊ ໄດ້ຈັດພິທີປິດງານແຂ່ງຂັນນັກຮ້ອງຂັບລຳສຽງດີທົ່ວກອງທັບຄັ້ງທີ 4 ຢູ່ເຂດແຂ່ງຂັນທີ 1 ທີ່ກອງບັນຊາການທະຫານແຂວງອຸດົມໄຊ ທີ່ໄດ້ຮັບກຽດເປັນເຈົ້າພາບ ໄດ້ປິດລົງຢ່າງເປັນທາງການ ພາຍໃຕ້ການເຂົ້າຮ່ວມຂອງສະຫາຍ ອ່ອນແກ້ວ ອຸ່ນອາລົມ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງອຸດົມໄຊ, ມີສະຫາຍ ພົນຈັດຕະວາ ພູມີ ດາລາເພັດ ຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ຄະນະຊີ້ນຳການຈັດງານສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ, ມີຄະນະພັກ, ຄະນະບັນຊາ, ພະນັກງານນັກຮົບ ພ້ອມດ້ວຍນັກຮ້ອງຂັບລຳສຽງດີຈາກ 10 ກົມກອງເຂົ້າຮ່ວມ. ໂອກາດນີ້ ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຄະນະພັກກົມໃຫຍ່, ຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ, ຄະນະຊີ້ນຳການຈັດງານແຂ່ງຂັນ ເຫັນວ່າຜົນຂອງການແຂ່ງຂັນລາງວັນຮອງຊະນະເລີດອັນດັບທີ 2 ປະເພດຮ້ອງເພງດ່ຽວຊາຍ ມາໃນບົດເພງ ລຸງໄກສອນໃນດວງໃຈ ຮ້ອງໂດຍສິບເອກ ຄຳພັດ ອິນສຸວັນ ມາຈາກໂຮງຮຽນກໍ່ສ້າງນາຍສິບເລກ 1, ປະເພດຮ້ອງເພງດ່ຽວຍິງ ມາໃນບົດເພງ ລຸງໄກສອນໃນດວງໃຈ ຮ້ອງໂດຍຮ້ອຍເອກ ນາງແສງດາມອນ ແສງອຸໄທ ມາຈາກກອງບັນຊາການທະຫານແຂວງຫຼວງນ້ຳທາ. ປະເພດຂັບລຳຊາຍໄດ້ແກ່ ລຳສີພັນດອນ 75 ປີໃຕ້ຮົ່ມທຸງໄຊຂອງພັກ, ລຳໂດຍຮ້ອຍໂທ ຈຳປາ ສໍລະສິນ ມາຈາກກອງພົນທະຫານຮາບທີ 2. ປະເພດຂັບລຳຍິງໄດ້ແກ່ ຂັບເຜົ່າມົ້ງ 75 ປີທີ່ພັກນຳພາ, ຂັບໂດຍຮ້ອຍຕີ ນາງ ເຢັງມີນາ ຈື່ຊົວ ມາຈາກກອງບັນຊາການທະຫານແຂວງຜົ້ງສາລີ, ເຊິ່ງຜູ້ທີ່ຊະນະເລີດອັນດັບທີ 2 ຈະໄດ້ຮັບໃບຍ້ອງຍໍ ແລະ ເງິນສົດ 2 ລ້ານກີບ, ເອກສະພອນ ພຸດທະວົງ ມາຈາກກອງພັນໃຫຍ່ 497. ປະເພດຮ້ອງເພງດ່ຽວຍິງ ມາໃນບົດເພງ ກອງທັບຄືປາ ປະຊາຊົນຄືນ້ຳ ຮ້ອງໂດຍວ່າທີ່ ນາງ ໄລພອນ ໄຊຍະສິດ ຈາກກອງບັນຊາການທະຫານແຂວງອຸດົມໄຊ. ປະເພດຂັບລຳຊາຍ ລຳເດີນ ລານ້ອງໄປເປັນທະຫານ ຮ້ອງໂດຍວ່າທີ່ເອກ ສອນຍະລາດ ຈາກກອງບັນຊາການທະຫານແຂວງບໍ່ແກ້ວ. ປະເພດຂັບລຳຍິງໄດ້ແກ່ ຂັບສະຫຼາງສາມເສົ້າ ຕໍ່ດ້ວຍ ນາກສະດຸ້ງ ຂັບໂດຍຮ້ອຍໂທ ນາງ ຄຳແພງ ພອນສະຫວັນ ຈາກກອງບັນຊາການທະຫານແຂວງຫຼວງພະບາງ, ເຊິ່ງຜູ້ທີ່ຊະນະເລີດອັນດັບທີ 2 ຈະໄດ້ຮັບໃບຍ້ອງຍໍ ແລະ ເງິນສົດ 3 ລ້ານກີບ ແລະ ລາງວັນຊະນະເລີດປະເພດຮ້ອງເພງດ່ຽວຊາຍ ມາໃນບົດເພງ ລຸງໄກສອນ ສີບຸນເຮືອງ ມາຈາກກອງບັນຊາການທະຫານແຂວງອຸດົມໄຊ, ເຊິ່ງຜູ້ທີ່ໄດ້ຮັບລາງວັນຊະນະເລີດໄດ້ຮັບໂລ່ລາງວັນຈາກລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍໃບຍ້ອງຍໍ ແລະ ເງິນສົດຈຳນວນ 4 ລ້ານກີບ. ງານແຂ່ງຂັນນັກຮ້ອງຂັບລຳສຽງດີທົ່ວກອງທັບຄັ້ງທີ 4 ຢູ່ເຂດແຂ່ງຂັນທີ 1 ທີ່ກອງບັນຊາການທະຫານແຂວງອຸດົມໄຊເປັນເຈົ້າພາບ ໄດ້ດຳເນີນມາເປັນເວລາ 2 ວັນ ດ້ວຍບັນຍາກາດຟົດຟື້ນມ່ວນຊື່ນ ແລະ ມີຜົນສຳເລັດຕາມແຜນການທີ່ກຳນົດໄວ້. ບັນດາລາຍການແຕ່ລະຄະນະນຳມາຮ່ວມແຂ່ງຂັນ ລ້ວນແລ້ວແຕ່ມີເນື້ອໃນສ່ອງແສງໃຫ້ເຫັນມູນເຊື້ອຕໍ່ສູ້ພິລະອາດຫານຂອງກອງທັບ ແລະ ປະຊາຊົນ ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ສ່ອງແສງໃຫ້ເຫັນເຖິງການເຄື່ອນໄຫວປະຕິບັດໜ້າທີ່ຂອງພະນັກງານນັກຮົບກອງທັບ, ນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຮັກລະບອບໃໝ່, ລະບອບປະຊາທິປະໄຕປະຊາຊົນຢ່າງເລິກເຊິ່ງ. ພ້ອມນັ້ນກໍສະແດງໃຫ້ເຫັນເຖິງຄວາມສາມັກຄີອັນແໜ້ນແຟ້ນລະຫວ່າງກອງທັບກັບປະຊາຊົນ ຄືດັ່ງປາກັບນ້ຳ, ສ່ອງແສງເຖິງລັກສະນະຊາດ ແລະ ເສີມຂະຫຍາຍສິລະປະວັດທະນະທຳອັນດີງາມຂອງຊາດ. ດັ່ງນັ້ນ, ການແຂ່ງຂັນຈຶ່ງດຳເນີນໄປດ້ວຍບັນຍາກາດຟົດຟື້ນມ່ວນຊື່ນ ແລະ ໄດ້ຮັບສຽງສະໜັບສະໜູນຊົມເຊີຍຈາກຜູ້ຊົມເປັນຢ່າງດີ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຄະນະພັກກົມໃຫຍ່, ຫົວໜ້າກົມໂຄສະນາອົບຮົມກົມໃຫຍ່ການເມືອງກອງທັບ, ຄະນະຊີ້ນຳການຈັດງານແຂ່ງຂັນນັກຮ້ອງຂັບລຳສຽງດີທົ່ວກອງທັບຄັ້ງທີ 4 ໄດ້ກ່າວວ່າ: ໃນນາມຄະນະຊີ້ນຳຈັດງານແຂ່ງຂັນ, ຂ້າພະເຈົ້າຂໍສະແດງຄວາມຂອບໃຈເປັນຢ່າງສູງມາຍັງອົງການປົກຄອງແຂວງອຸດົມໄຊ, ກອງບັນຊາການທະຫານແຂວງອຸດົມໄຊເປັນເຈົ້າພາບ ແລະ ທຸກພາກສ່ວນທີ່ມີສ່ວນຮ່ວມ ທີ່ໄດ້ໃຫ້ຄວາມຮ່ວມມື ອຳນວຍຄວາມສະດວກ ສະໜັບສະໜູນທາງດ້ານວັດຖຸ ແລະ ຈິດໃຈ ເຮັດໃຫ້ງານແຂ່ງຂັນນັກຮ້ອງຂັບລຳສຽງດີ ຢູ່ເຂດແຂ່ງຂັນທີ 1 ທີ່ກອງບັນຊາການທະຫານແຂວງອຸດົມໄຊ ໄດ້ຮັບກຽດເປັນເຈົ້າພາບໃນຄັ້ງນີ້ ສຳເລັດລຸລ່ວງໄປໂດຍດີ. ຂໍອວຍພອນໃຫ້ບັນດາທ່ານບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ອັນມີກຽດສະຫງ່າທຸກປະການ. ຂໍສະແດງຄວາມຂອບໃຈເປັນຢ່າງສູງ ມາຍັງບັນດາກົມກອງກຳລັງຫຼວງ, ກຳລັງທ້ອງຖິ່ນ ທີ່ໄດ້ນຳພານັກຮ້ອງ, ນັກຂັບລຳຍິງຊາຍ ເຂົ້າຮ່ວມງານແຂ່ງຂັນໃນຄັ້ງນີ້ຢ່າງຕັ້ງໜ້າ ແລະ ຂໍອວຍພອນໃຫ້ບັນດາສະຫາຍທັງໝົດ ຈົ່ງມີສຸຂະພາບເຂັ້ມແຂງ, ໄດ້ຮັບຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ແລະ ພ້ອມພາກັນເດີນທາງກັບຄືນກົມກອງຂອງຕົນດ້ວຍຄວາມສະຫວັດດີພາບ. ໃນນາມຄະນະຊີ້ນຳຈັດງານແຂ່ງຂັນນັກຮ້ອງຂັບລຳສຽງດີທົ່ວກອງທັບຄັ້ງທີ 4 ຢູ່ເຂດແຂ່ງຂັນທີ 1 ຂ້າພະເຈົ້າຂໍປະກາດປິດງານແຂ່ງຂັນຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ເຈົ້າ ສະບາຍດີ. ຂ້າພະເຈົ້າ ພັນເອກ ແກ້ວສຸວັນ ພານພີລະວົງ ຮອງຫົວໜ້າກົມໂຄສະນາອົບຮົມ ກົມໃຫຍ່ການເມືອງກອງທັບ ອະນຸກຳມະການຮັບຜິດຊອບການຈັດງານແຂ່ງຂັນນັກຮ້ອງຂັບລຳສຽງດີທົ່ວກອງທັບຄັ້ງທີ 4 ຊຶ່ງມື້ນີ້ພວກເຮົາໄດ້ທຳພິທີປິດຢ່າງເປັນທາງການບັ້ນແຂ່ງຂັນຢູ່ເຂດທີ 1 ຊຶ່ງແຂວງອຸດົມໄຊ ກໍຄືກອງບັນຊາການທະຫານແຂວງ ໄດ້ຮັບກຽດເປັນເຈົ້າພາບ. ຜ່ານການດຳເນີນການແຂ່ງຂັນຕະຫຼອດ 2 ວັນຜ່ານມາ, ພວກເຮົາໄດ້ເລີ່ມຕົ້ນເປີດເປັນທາງການໃນວັນທີ 23 ຕຸລາ 2023. ພວກເຮົາສາມາດຕີລາຄາໄດ້ວ່າ ການຈັດງານແຂ່ງຂັນຄັ້ງນີ້ປະສົບຜົນສຳເລັດຢ່າງຈົບງາມ. ຜ່ານການກວດກາ, ຕີລາຄາ, ໃຫ້ຄະແນນຕັດສິນຈາກຄະນະກຳມະການຫ້າທ່ານ, ພວກເຮົາສາມາດຄັດເລືອກໄດ້ນັກຮ້ອງ, ນັກຂັບລຳຍິງຊາຍສຽງດີ ໄດ້ຕາມຈຸດປະສົງຄາດໝາຍ ແລະ ໄດ້ທຳພິທີມອບລາງວັນໃຫ້ຢ່າງສົມກຽດ. ບັນດາຜົນສຳເລັດທີ່ຍາດມາໄດ້ຄືແນວນັ້ນ ກໍເນື່ອງຈາກວ່າຄະນະຊີ້ນຳຂອງຄະນະອະນຸກຳມະການຂອງພວກເຮົາໄດ້ຮັບການຊີ້ນຳນຳພາຢ່າງໃກ້ຊິດ ຈາກການນຳຂັ້ນແຂວງ, ຈາກຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງອຸດົມໄຊ ທີ່ຍາມໃດກໍໃຫ້ຄວາມໃກ້ຊິດຕິດແທດ, ເອົາໃຈໃສ່, ເອື້ອອຳນວຍໃຫ້ຄວາມສະດວກຕ່າງໆ ແກ່ຄະນະຈັດງານແຂ່ງຂັນພວກເຮົາເປັນຢ່າງດີ. ສິ່ງສຳຄັນ, ງານແຂ່ງຂັນຄັ້ງນີ້ພວກເຮົາສາມາດເປີດຂຶ້ນ ແລະ ສິ້ນສຸດລົງ. ນອກຈາກຜົນສຳເລັດອັນເປັນໝາກຜົນຈົບງາມດັ່ງກ່າວແລ້ວ, ພວກເຮົາຍັງມີຄວາມຮັບປະກັນດ້ານຄວາມປອດໄພອີກ 100%. ສະນັ້ນ, ຂ້າພະເຈົ້າຕາງໜ້າຄະນະຮັບຜິດຊອບຈັດງານແຂ່ງຂັນຄັ້ງນີ້ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງມາຍັງການນຳຂັ້ນແຂວງ, ຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ ກໍຄືນາຍ ແລະ ພົນທະຫານຢູ່ໃນທົ່ວກອງບັນຊາການແຂວງ ທີ່ໃຫ້ຄວາມຮ່ວມມືເປັນຢ່າງດີ ແລະ ໃຫ້ການສະໜັບສະໜູນແກ່ການຈັດງານຄັ້ງນີ້ ແລະ ຂໍອວຍໄຊພອນແດ່ບັນດາທ່ານບັນດາສະຫາຍທັງໝົດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ເຮັດສຳເລັດໜ້າທີ່ທີ່ການຈັດຕັ້ງພັກລັດ ກໍຄືປະຊາຊົນມອບໃຫ້, ມອບໝາຍໃຫ້ຢ່າງຈົບງາມ. ແລະ ອີກເທື່ອໜຶ່ງກໍຂໍຝາກຄວາມຂອບໃຈເປັນຢ່າງສູງມາຍັງຄະນະພັກ, ຄະນະບັນຊາ ຈາກບັນດາກົມກອງຕົວແທນຈຳນວນ 10 ຫົວໜ່ວຍກົມກອງທີ່ເຂົ້າຮ່ວມງານແຂ່ງຂັນຄັ້ງນີ້. ແລ້ວກໍຂໍອວຍໄຊພອນແດ່ບັນດາທ່ານບັນດາສະຫາຍ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ເຮັດໜ້າທີ່ໃຫ້ມີຜົນສຳເລັດຢ່າງຈົບງາມ. ຂໍຂອບໃຈ. ເຮົາພັນໂທ ຫົງ ສຳພາດ ພອນພິໄສ ຫົວໜ້າພະແນກອົບຮົມຈາກກອງສິລະປາກອນກອງທັບ ຮູ້ສຶກດີໃຈ ແລະ ເປັນກຽດທີ່ໄດ້ຮັບການແຕ່ງຕັ້ງມອບໝາຍໃຫ້ຮັບໜ້າທີ່ເປັນກຳມະການ ແລະ ຂ້າພະເຈົ້າຂໍຕາງໜ້າໃຫ້ກຳມະການໃນການແຂ່ງຂັນຄັ້ງນີ້ ຖືວ່າເຂົ້າຮ່ວມການແຂ່ງຂັນມາຫ້າເຂດເນາະ ແລະ ອຸດົມໄຊທີ່ເປັນເຂດສຸດທ້າຍໃນການແຂ່ງຂັນຄັ້ງນີ້ ເຫັນວ່າບັນດານັກຮ້ອງຂັບລຳແຂ່ງຂັນທີ່ມາຈາກແຕ່ລະຄະນະ ແຕ່ລະພາກສ່ວນ ລ້ວນແລ້ວແຕ່ມີສຸ້ມສຽງທີ່ດີເນາະ ແລ້ວກະການຮ້ອງການລຳກະຖືວ່າຖືກຕ້ອງຕາມລັກສະນະສາດເນາະ. ສ່ວນວ່າການໃຫ້ຄະແນນກະ ພວກເຮົາຈະວາງມາດຕະຖານຢູ່ສີ່ມາດຕະຖານເນາະ. ຄະແນນທີໜຶ່ງກໍຄືແກ້ວສຽງ ຫຼືວ່າໂທນສຽງຮ້ອງເນາະ, ຮ້ອງດີ ຮ້ອງມ່ວນ ສຽງຕ່ຳ ສຽງສູງ ສຽງກວ້າງ ສຽງແຄບເນາະ. ພວກເຮົາຈະກຳນົດ ຖືວ່າແຕ່ລະຄະແນນຈະມີສູງສຸດເປັນ 5 ຄະແນນເນາະ. ຄະແນນທີສອງກໍແມ່ນເອີ້ນວ່າການບັງຄັບສຽງເນາະ, ເຈົ້າຮ້ອງສຽງບໍ່ແຫບບໍ່ແຫ້ງບໍ່ ຫຼືວ່າສຽງບໍ່ອອກດົນຕີບໍ່ ສູງກວ່າດົນຕີ ຕ່ຳກວ່າດົນຕີບໍ່ ທີ່ເຮົາຖືວ່າເປັນເກນໜຶ່ງການໃຫ້ຄະແນນ. ສາມມາກໍແມ່ນຄຸນນະພາບຂອງສຽງ, ເຈົ້າຮ້ອງແຕ່ຕົ້ນຈົນຈົບ ເຈົ້າຄືສຽງຄືເກົ່າບໍ່ ຫຼືວ່າຂຶ້ນຕົ້ນສຽງດີ ແຕ່ວ່າຕອນທ້າຍລະສຽງຕົກ ຈັ່ງຊີ້ມັນກໍບໍ່ໄດ້ເນາະ. ເອີ້ນວ່າທຸກຢ່າງມັນຢູ່ໃນຄຸນນະພາບຂອງສຽງ. ແລະ ອັນທີສີ່ກໍຄືສິນການສະແດງເນາະ, ຂຶ້ນເວທີນີ້ຕ້ອງພຽບພ້ອມທຸກຢ່າງ ເລີ່ມແຕ່ການຍ່າງອອກຍ່າງເຂົ້າ ການຈັບໄມ ສີໜ້າເນາະ ການ ເອີ້ນວ່າທຸກຢ່າງລະສິນການສະແດງເທິງເວທີ ແລະ ເຈົ້າມີຫຍັງເຈົ້າກໍສະແດງອອກມາ ການເອື້ອມໄມ້ເອື້ອມມືຕ່າງໆ ສາຍຫູສາຍຕາ ຖືວ່າເປັນຄະແນນໜຶ່ງເຊັ່ນກັນ ເອີ້ນວ່າສິນການສະແດງເນາະ. ຂໍຂອບໃຈ. ສັງ ຮ້ອຍຕີ ຄຳພຸດ ອິນສຸວັນເນາະ ມາຈາກກອງພົນທະຫານທີ 3 ມີຄວາມຮູ້ສຶກຕື່ນເຕັ້ນ ແລະ ກໍດີໃຈຫຼາຍ ທີ່ໄດ້ຮັບລາງວັນຊະນະເລີດເນາະ. ແລ້ວກໍຕາມຄວາມມຸ່ງປະສົງຕົວເອງແທ້ກໍຈະໄດ້ທີໜຶ່ງເນາະ ແຕ່ກໍມື້ນີ້ມາກໍຮັບຜົນທີໜຶ່ງອີ່ຫຼີ ເພາະວ່າເນື່ອງຈາກຕົວເອງຝຶກຊ້ອມມາ ໃຊ້ເວລາດົນພໍສົມຄວນເນາະ ຝຶກຊ້ອມມາດົນ ແລ້ວກໍພາກລັດ ຫຼືວ່າຂັ້ນເທິງ ໂດຍສະເພາະກອງພົນທີ 3 ເພິ່ນໄດ້ຕອບສະໜອງໃຫ້ຕັດເລືອກເອົາ ແລ້ວກໍຝຶກຊ້ອມມາແຂ່ງໃນງານມື້ນີ້ເນາະ. ເຈົ້າ. ຮ້ອຍຕີ ນາງອຳໄພ ພັນທະນຸລັກ ມາຈາກກອງສິລະປາກອນສະໝັກຫຼິ້ນຂອງແຂວງຜົ້ງສາລີ ຮູ້ສຶກພາກພູມໃຈທີ່ວ່າຍາດໄດ້ລາງວັນທີໜຶ່ງ. ຂ້າພະເຈົ້າເນາະ ຊື່ແສງ ວາທີແສງເພັດ ສີດາລະວົງ ທີ່ມາຈາກກອງບັນຊາການທະຫານແຂວງໄຊຍະບູລີ. ຂ້າພະເຈົ້າມີຄວາມຮູ້ສຶກດີໃຈ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ຕາງໜ້າໃຫ້ກອງບັນຊາການທະຫານແຂວງໄຊຍະບູລີ ເຂົ້າຮ່ວມການແຂ່ງຂັນນັກຮ້ອງຂັບລຳສຽງດີທົ່ວກອງທັບຄັ້ງທີ 4 ໃນຄັ້ງນີ້ ແລະ ສາມາດຍາດໄດ້ລາງວັນຂັບລຳຊາຍອັນດັບທີໜຶ່ງ ຖືວ່າເກີນຄາດໝາຍ. ກ່ອນອື່ນຂ້າພະເຈົ້າຖືວ່າດີໃຈ ແລະ ພາກພູມໃຈວ່າກອນລຳບົດນີ້ ຖືວ່າເປັນກອນລຳທີ່ຂ້າພະເຈົ້າປະພັນຂຶ້ນເອງ. ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈມາຍັງຄະນະພັກຄະນະບັນຊາທີ່ໃຫ້ຄວາມເຊື່ອໝັ້ນ ແລະ ໄວ້ວາງໃຈສົ່ງຂ້າພະເຈົ້າເຂົ້າຮ່ວມການແຂ່ງຂັນໃນຄັ້ງນີ້ ແລະ ຂໍຂອບໃຈອະນຸກຳມະການທີ່ຕັດສິນທຸກໆທ່ານ. ເຈົ້າ ສະບາຍດີ, ຂ້າພະເຈົ້າ ຮ້ອຍໂທ ນາງຊົມພູ ສີບຸນເຮືອງ ມາຈາກແຂວງອຸດົມໄຊ ເຊິ່ງເປັນເຈົ້າພາບ. ຂ້າພະເຈົ້າຮູ້ສຶກພາກພູມໃຈຫຼາຍທີ່ໄດ້ເຂົ້າຮ່ວມງານໃນຄັ້ງນີ້, ແຕ່ກ່ອນອື່ນກໍຂໍຂອບໃຈນຳທາງຄະນະກຳມະການທີ່ໃຫ້ຄຳຊີ້ນຳ ຈຶ່ງໃຫ້ຂ້າພະເຈົ້າໄດ້ຮັບລາງວັນໄຊຊະນະເລີດໃນຄັ້ງນີ້. ເຈົ້າ, ກ່ອນອື່ນໝົດກໍຂໍຂອບໃຈນຳທັງຄະນະພັກຄະນະກອງບັນຊາ ທີ່ໃຫ້ກຽດໃຫ້ຂ້າພະເຈົ້າໄດ້ເຂົ້າຮ່ວມງານແຂ່ງຂັນໃນຄັ້ງນີ້. ຂ້າພະເຈົ້າກໍຮູ້ສຶກພາກພູມໃຈຫຼາຍທີ່ໄດ້ຮັບລາງວັນຊະນະເລີດ. ທ່ານຜູ້ຊົມ, ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນພິທີປິດງານແຂ່ງຂັນນັກຮ້ອງຂັບລຳສຽງດີທົ່ວກອງທັບຄັ້ງທີ 4 ເຂດແຂ່ງຂັນທີ 1 ທີ່ກອງບັນຊາການທະຫານແຂວງອຸດົມໄຊໄດ້ຮັບກຽດເປັນເຈົ້າພາບ. ເຫັນໄດ້ວ່າພາບບັນຍາກາດມີຄວາມຄຶກຄື້ນເບີກບານມ່ວນຊື່ນ. ຈັນທິດາຖ່າຍພາບ, ພັກທະສອນລາຍງານຈາກກອງບັນຊາການທະຫານແຂວງອຸດົມໄຊ.